ສະບາຍດີຈ້າ ສະຫວັດດີຍາມເຢັນນະຄະ ສະຫວັດດີທຸກຄົນ ກັບບັນຍາກາດຍາມເຢັນໆນະຄະ ເຮົາຈະມາເກືອປາກັນນະຄະ ພໍໄດ້ນັ່ງຊົມວິວນະຄະ. ນີ້ພີ່ນ້ອງ ນ້ຳມັນກໍຂຶ້ນເດ້ເນາະ ເຮົາເປີດນ້ຳລົງຕະຫຼອດມື້. ປາກຳລັງເຂົ້າມາລໍກິນແລ້ວພີ່ນ້ອງເອີຍ ເຂົ້າມາລໍກິນແຕກສະແຊແລ້ວ ເຂົ້າມາລໍກິນອາຫານ. ມື້ອື່ນວ່າງຊິໄປຫາຂວດປວກມາເກືອກ່ອນ. ວັນນີ້ຍັງເກືອຫົວອາຫານຢູ່ຈ້າ. ພາພີ່ນ້ອງມານັ່ງຊົມປານຳກັນນະຄະ ຊິວໆ ບັນຍາກາດດີໆ ມາເດີພີ່ນ້ອງ. ເຫັນເນາະພີ່ນ້ອງ. ປາໝູຊິເຫັນສົບມັນຂາວໆ. ເກືອຍົວະເພິ່ນເຂົ້າມາໃຫ້ຖ່າຍເບິ່ງກັນ. ເບິ່ງອອກພີ່ນ້ອງ ປາຫຍັງ? ປາໝູ ເປັນກຸ່ມເປັນກຸ່ມ. ສະບາຍດີອີກເທື່ອໜຶ່ງຈ້າ ສະຫວັດດີນະຄະພີ່ນ້ອງຄະ ມານັ່ງຊົມປານຳກັນພີ່ນ້ອງ. ຂຶ້ນມາກິນຫຼາຍເດ້ ເລີ່ມຂຶ້ນມາກິນຫຼາຍ. ລູກປານິນກໍຫຼາຍໆ ພີ່ນ້ອງ ລູກປານິນກໍເຫຼືອຫຼາຍ. ລູກປານິນນີ້ກໍຫຼາຍ ແຕ່ຈັກໜ້ອຍປານີ້ຈັກໜ້ອຍຊິເຕັມສະເດີ ບໍ່ຈັກປານິນ ບໍ່ຈັກປາໝູ ບໍ່ຈັກປາ ອອກມາຫຼາຍປາຢູ່ນະ ປານິນກໍຂຶ້ນມາກິນຫຼາຍ. ເຮົາສູບນ້ຳແຫ້ງ ເຮົາກໍເອົານ້ຳລົງໂລດ ແຕ່ວ່າເຫັນລູກປາລູກກຸ້ງຫຼາຍແລ້ວ ບໍ່ຢາກໃຫ້ມັນ ອັນນີ້ເສຍດາຍ ກໍເລີຍເອົາລົງ. ລູກປານິນກໍຊິຫຼາຍ. ບັດນີ້ເຮົາໃຫ້ອາຫານຊຸມື້ແບບນີ້ ຕໍ່ໄປນີ້ເຮົາກໍຊິໄດ້ກິນປານິນພ້ອມ. ເມື່ອວານໄປສອນປາ ມ່ວນໆ ພີ່ນ້ອງເອີຍ ໄດ້ບາດລະຖັງ ແຕ່ສະອອນ. ຄັ້ງແລກທີ່ເຄີຍໄປສອນແບບນັ້ນ ປົກກະຕິມີແຕ່ສອນແຍງນ້ອຍຢູ່ບ້ານເຮົານະ ມັນກໍໄດ້ບໍ່ຫຼາຍນະ ບາດລະຖ້ວຍ. ອັນນີ້ເພິ່ນວ່າໄດ້ບາດລະຖັງ. ມາແລງຈັ່ງຊິໃສ່ຂີ້ ແລ້ວກໍໝັກເກືອໄວ້ເຮັດປາແດກ ເຮັດປາແດກກິນ. ຊິລອງເຮັດປາແດກເອງໄວ້ກິນເອງເນາະ ພໍໄດ້ຫຼາຍເດ້ ປະມານຖັງນັ້ນແຫຼະ ປັນກັນ. ຕ້ອງຂຶ້ນມາກິນນຳຫຼັງກັນ ບານປະໄວ້. ເພາະອາຫານປາດຸກໂປຣຕີນມັນຫຼາຍເດ້ພີ່ນ້ອງ ຕີນມັນຫຼາຍ. ກຳລັງມາກໍມີ. ແຕກແຊວໆນະ ລູກປານິນ. ເຂົ້າມາທັກທາຍເດີພີ່ນ້ອງຈ໋າ ກະຊິຫາເຮັດຢູ່ກິນ ຊິໃສ່ຂີ້ປາ ເຮັດປາແດກພຸ້ນລະ ຄືເປັນການມາ ນ້ຳ. ໂອເຄ ຝາກບັນຍາກາດໄວ້ສ່ຳນີ້ລະຈ້າ ເຂົ້າມາທັກທາຍສະບາຍດີ. ຄືນນີ້ກໍພາກັນໄປສອນມ່ວນແທ້ ຢາກໄປອີກເດ້ ໄດ້ຊວນໝູ່ໄປອີກ ກະສອນປາ.